ຕອນນີ້ທຳມະຊາດຢູ່ເທິງພູສະເຫຼົາ ຕົ້ນໄມ້ໃບຫຍ້າໄດ້ຫ່ຽວແຫ້ງ ໃບກໍຄຸຫຼົ່ນລົງຕາມພື້ນເນາະ ວ່າເປັນລະດູແລ້ງ ລະດູໃບໄມ້ຫຼົ່ນວ່າຊັ້ນຊະ. ຕົ້ນໄມ້ໃບຫຍ້າຫ່ຽວແຫ້ງ. ສິ່ງສຳຄັນທີ່ສຸດ ຜູ້ທີ່ມາອອກກຳລັງກາຍຢູ່ເທິງນີ້ ຫ້າມເດັດຂາດຖິ້ມກິດກອກຢາ ຢາສູບ ສູບແລ້ວຕ້ອງໄດ້ມອດຄັກແນ່ຈຶ່ງໄດ້ຖິ້ມ ບໍ່ຊັ້ນອາດຈະເກີດໄຟໄໝ້ໃບຫຍ້າ. ຝັ່ງເບື້ອງນະຄອນປາກເຊ ຂ້າງເທິງມີຜາໃຫຍ່ເນາະ. ແຂງແຮງ ແຂງແຮງ ແລ່ນເອົາ ເພິ່ນແລ່ນເອົາ ສະແດງວ່າກ້າມຂາຍັງແຂງແຮງດີ. ມີຜາໃຫຍ່ເທິງພູສະເຫຼົາ. ນີ້ເປັນສະຖານທີ່ແຫ່ງໜຶ່ງທີ່ເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳເນາະ. ທ່ອງທ່ຽວທາງດ້ານວັດທະນະທຳ ແຂກບ້ານໄກໄທບ້ານອື່ນມາຕ້ອງໄດ້ມາລົບສັກກາລະບູຊາ. ໂອ້ ເມື່ອຍ ເມື່ອຍ. ຝັ່ງປາກເຊ ຝັ່ງປາກເຊ. ພູບາຈຽງ. ຕໍ່ແຕ່ນີ້ໄປຫາຄ່ຳ ແຕ່ວ່າຄົນອອກກຳລັງກາຍອາດຈະຫຼາຍຂຶ້ນກວ່າເກົ່າເນາະ. ໂອ້ຍ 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 ຄັກເລີຍແຫຼະ ທົກແຂ້ງຊິບໍ່ຫວິດບັນໄດລະ. ນີ້ຜາໃຫຍ່. ມາກາບໄຫວ້ກໍມີຫຼາຍ. ພະໃຫຍ່ອົງຫຼວງ ປາກເຊ ປາກເຊ. ຕົກຂັ້ນໄດເລີຍ. ແຂກກຳລັງມາກາບໄຫວ້ພະ. ຢູ່ແຄມຝັ່ງຂອງມີພະໃຫຍ່ ຂຶ້ນມາຂ້າງເທິງກໍມີພະນ້ອຍອີກເນາະ ລຽງລາຍເປັນລະດັບ. ຫຼາຍໆ ຫຼາຍໆອົງ. ເອົາ ຈັກ ແລະ ລົດເມ ຫ້າມຜ່ານ. ເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ. ແຂກຕ່າງເມືອງຕ່າງແຂວງທີ່ມາທ່ຽວນະຄອນປາກເຊ ສ່ວນຫຼາຍແລ້ວແມ່ນໄດ້ມາກາບໄຫວ້ພະໃຫຍ່ຢູ່ວັດພູສະເຫຼົ້າເນາະ. ເປັນສະຖານທີ່ທ່ອງທ່ຽວທີ່ສວຍງາມອີກແຫ່ງໜຶ່ງທາງດ້ານວັດທະນະທຳ. ວາງລຽງລາຍເປັນຊັ້ນເປັນຊັ້ນເນາະ ລຽບຈົບງາມ. ນີ້ແມ່ນລາຍຊື່ຂອງສັດທາຜູ້ປະກອບສ່ວນທຶນຮອນໃນການສ້າງວັດພູສະເຫຼົ້າເນາະ. ມີຫຼາຍໆ ຫຼາຍພາກສ່ວນ ທັງພາຍໃນ ແລະ ຕ່າງປະເທດ ໃຫ້ການສະໜັບສະໜູນໃຫ້ທຶນຮອນສ້າງສາວັດວາອາຮາມ ຈຶ່ງເຮັດໃຫ້ສວຍງາມ. ນາກສາມຫົວ ທາງຂຶ້ນຂັ້ນໄດ. ຂຶ້ນມາເທິງພູສະເຫຼົ້າເຢັນສະບາຍ. ມີການກໍ່ສ້າງເນາະ ລຶງສາຍໄຟຟ້າແຮງສູງຂ້າມຂອງເນາະ ຈາກຝັ່ງໂພນທອງມາຫາຝັ່ງນະຄອນປາກເຊ. ກຳລັງກໍ່ສ້າງ ກຳລັງພັດທະນາ. ສະຖານທີ່ ຈະຖ່າຍພາບວິວຝັ່ງເບື້ອງນະຄອນປາກເຊໃຫ້ບັນດາທ່ານໄດ້ຮັບຊົມເນາະ ເລີ່ມຈາກຈຸດເບື້ອງໃຕ້ ໄລ່ຂຶ້ນມາເບື້ອງເໜືອ. ເລີ່ມໃໝ່ ເລີ່ມໃໝ່. ນັ້ນແມ່ນພູບາຈຽງເນາະ ພູບາຈຽງຢູ່ຝັ່ງນະຄອນປາກເຊ. າມາດຂົວຂ້າມແມ່ນ້ຳຂອງ ປາກເຊໂພນທອງ. ປັດຈຸບັນນີ້ນ້ຳກໍບົກລົງເກືອບ ຫາດກຳລັງຈະຂຶ້ນ ຈະເກີດຂຶ້ນ. ມີຜູ້ຖ່າຍຮູບ ຖ່າຍ ນັກທ່ອງທ່ຽວເພິ່ນມາຖ່າຍຮູບ ເອົາໄວ້ເປັນທີ່ລະນຶກ.